ສະບາຍດີຕອນເຊົ້າ. ນີ້ກໍມາປ່ຽນ ຂັບປ່ຽນໝູ່ຜູ້ໜຶ່ງເນາະ ຂັບປ່ຽນສ່ຽວ ສ່ຽວເມື່ອຍແຮງ ໄປພັກຜ່ອນ ອາສາມາປ່ຽນໃຫ້ຈັກເຄິ່ງມື້ຊະ. ຍົກອັນເຫຼັກຂຶ້ນໃຫ້ ໃຫ້ນ້ອງວຽນເອົາ ປະກອບໂຮງງານ. ງານເບົາໆມື້ນີ້ ນີ້ແຫຼະ. ນີ້ກໍໃຫ້ນ້ອງວຽນເອົາ ອໍ ເປັນຜູ້ປະກອບ ຜູ້ປະກອບເຫຼັກ ປະກອບໂຮງງານ. ຍ່າງສະບາຍຢູ່ເທິງຫຼັງຄາ ໂປ່ງຫຼັງຄາ. ສາຍເຊບຕີ້ນີ້ບໍ່ມີເລີຍນະ ບໍ່ໄດ້ໃຊ້ສາຍເຊບຕີ້ ຍ່າງແບບຄືກັນກັບຍ່າງຢູ່ທາງນີ້ ຍ່າງຊິວໆເລີຍ. ສາຍເຊບຕີ້ບໍ່ໄດ້ໃຊ້ເລີຍ ຍອມໃຈເນາະ. ແບກເຫຼັກຍ່າງສະບາຍຢູ່ເທິງພຸ້ນ. ເປັນຂ້ອຍນີ້ກໍບໍ່ກ້າຄືກັນ ຄວາມຢ້ານຄວາມສູງ ຂ້ອຍເປັນຄົນຢ້ານຄວາມສູງ. ສຳລັບຄົນທີ່ເຄີຍຂຶ້ນສູງຕະຫຼອດກໍຄືຊິລຶ້ງແລ້ວເນາະ ຂຶ້ນສູງ ຂຶ້ນທຸກມື້ທຸກມື້ເນາະ ມັນກໍບໍ່ຢ້ານ. ສຳລັບຂ້ອຍນີ້ຂຶ້ນສູງນີ້ ໂອ້ຍ ຂາສັ່ນແລ້ວ ປະມານ 10 ແມັດບໍ່ 20 ແມັດນີ້ ຂາສັ່ນແລ້ວ. ນີ້ກໍເປັນເວລາປະມານ 8 ໂມງ 8 ໂມງ 9 ໂມງແລ້ວ. ລົດເຄຣນຢູ່ນີ້ກໍຫຼາຍຄັນນະ ຫຼາຍຄັນນະ ຢາກວ່າຢາກ 10 ຄັນພຸ້ນລະ. ເຮັດວຽກຢູ່ພຸ້ນສີ່ຄັນ ຢູ່ນີ້ຄັນໜຶ່ງ ສອງຄັນ ສາມຄັນ ກໍ່ສ້າງຫຼາຍຢູ່ນີ້. ໂຮງງານ ໂຮງງານຜະລິດປຸຍ ຢູ່ປະເທດລາວ. ປະກອບເຫຼັກ ຍົກເຫຼັກໃຫ້ ໃຫ້ນ້ອງຫວຽດນາມເອົາເນາະ. ແລ່ນຍ່າງສະບາຍຢູ່ເທິງ ຊິວໆໂລດ. ຍອມໃຈ ຍອມໃຈ ຂຶ້ນສູງແລ້ວ. ຕົວນີ້ຍົກຫົວໄດ້ເດີ ຕົວນີ້ ຍົກຫົວ ຍົກຂຶ້ນ ຍົກລົງ ຍົກຫົວ ນີ້ກໍເອົາຂຶ້ນ ລົງ. ໂອ້ຍ ແຮງຂະໜາດນີ້. ຕ່ຳໆ ຍົກຫົວ ຍົກຂຶ້ນ ຍົກລົງໄດ້ສະບາຍຕົວນີ້. ເວລາເຮັດວຽກຢູ່ສູງເນາະ ຍົກເຄື່ອງຂຶ້ນສູງ ແລ້ວກໍຍົກຫົວຂຶ້ນ. ວຽກຊິວໆ. ໂຕນີ້ກໍປັບໄດ້ເດ້ທຸກຄົນນະ ໂຕນີ້ນະ ໂຕຊຸດຈອຍສະຕິກວ່າແນວໃດ ດຶງອັນນີ້ຂຶ້ນ ດຶງຂຶ້ນແລ້ວກໍເອົາຂຶ້ນເອົາລົງໄດ້ນີ້ ປັບໄດ້ ດຶງຂຶ້ນສຸດສ່ຳນີ້ ເອົາລົງແລ້ວມັນຈະລັອກ. ຝັ່ງນີ້ກໍໄດ້ຄືກັນ ຍົກຂຶ້ນຍົກລົງໄດ້. 9 ໂມງ 10 ໂມງລະ ແດດເລີ່ມອອກແລ້ວທຸກຄົນ ເລີ່ມຮ້ອນລະ. ຖືວ່າແອນີ້ເຢັນເຕີບຢູ່ ແອ ເວລາຮ້ອນແຮງໆ ແວ່ນນີ້ນະ ແວ່ນໜ້ານີ້ສາມາດເປີດອອກໄດ້ ງັບຕົວນັ້ນ ແລ້ວກໍງັບຕົວນັ້ນ ແລ້ວກໍຍູ້ອອກ ເປີດໄດ້. ຍັງອີກປະມານ 10 ຍົກຂຶ້ນອີກ 10 ໂຕກໍແລ້ວແລ້ວນະ. ເຫຼັກຕົວນີ້ລະ ຍົກຂຶ້ນໃສ່ທາງນີ້ ປະມານ ໜຶ່ງ ສອງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂຕ. ເຮັດວຽກສະບາຍໆ ແຕ່ອ້າຍນ້ອງຫວຽດນາມນີ້ເງິນເດືອນຫຼາຍກວ່າຄົນລາວເຮົາເດ້ ນ້ອງຫວຽດນາມເຮົານີ້ ເງິນເດືອນຫຼາຍກວ່າ ແພງກວ່າຄົນລາວເຮົາ. ກຳມະກອນຄືກັນ ກຳມະກອນຄືກັນ ກະ ແຕ່ວ່າອ້າຍນ້ອງຫວຽດນາມມາແພງກວ່າຄົນລາວ ຖືກຄົນລາວ. ຈັກມັນເປັນຍ້ອນຫຍັງ. ອໍ ແລ້ວວຽກແລ້ວການແລ້ວເນາະທຸກຄົນເນາະ.